ສະບາຍດີ, ມື້ນີ້ຊິເຮັດຄລິບກິນເຂົ້າປ່າໜຶ່ງມື້ເນາະ, ກິນເຂົ້າຢູ່ໄຮ່ຢູ່ສວນ. ບໍ່ທັນໄດ້ກິນເຂົ້າເຊົ້າ, ມາກະດັງໄຟກຽມ ເຮັດກິນປີ້ງປາ. ຫຼັງຈາກດັງໄຟແລ້ວ ເຮົາກະຊິກຽມໄປລ້າງປາເນາະ. ແມ່ນປາຊື້ມາເດີ ປາຢູ່ໃນໜອງ ບໍ່ທັນເນາະ, ຕຶກບໍ່ທັນ ຫຼືວ່າໃສ່ເບັດບໍ່ທັນ. ມັນຊິເປັນປາທູເນາະ. ຖ້າໄຟພ້ອມປີ້ງແລ້ວຈຶ່ງປີ້ງເນາະ. ຕອນນີ້ໄຟກໍເລີ່ມເປັນຖ່ານເນາະ, ສາມາດປີ້ງແລ້ວ. ນີ້ເປັນປາ ເອົາເຮັດມາຫີນ ແຕ່ວ່າບໍ່ໄດ້ຖ່າຍ. ກຽມປີ້ງປາທູ ຫົກໂຕເລີຍ. ໂອ້ ແດດແຮງຫຼາຍເນາະ. ໄປ ໄຟເຮົາກໍໄດ້ທີ່ ກຽມປີ້ງປາເລີຍ. ຕອນນີ້ປາເຮົາກະໃກ້ຊິສຸກແລ້ວ ສອງປີ້ງ ອີກປີ້ງໜຶ່ງໃສ່ນຳຫຼັງເນາະ. ບໍ່ທັນສຸກປານໃດ ແຕ່ວ່າ ໂອ້ ຫິວເຂົ້າແລ້ວ. ຂໍອະນຸຍາດປັດເຂົ້າຮອງທ້ອງກ່ອນ. ກ່ອນຊິກິນກະປັນໃຫ້ເຈົ້າຖິ່ນເຈົ້າຖານເພິ່ນກ່ອນເນາະ, ໃຫ້ເພິ່ນກິນກ່ອນ ເຮົາຊິກິນນຳຫຼັງ. ປັນເຂົ້າຮອງທ້ອງ. ໃກ້ຊິສຸກແລ້ວບໍ່? ຫິວເຂົ້າແລ້ວເດີ. ເພື່ອຄັນເວລາ ວ່າຖ້າປາສຸກກະຊິໄປເບິ່ງ. ໂອ້ ຕຳ ຫົວຕຳ. ຊິໄປເບິ່ງພໍ່ກັບອ້າຍເພິ່ນມຸງຄອກງົວເນາະ ວ່າຮອດຂັ້ນຕອນໃດແລ້ວ. ພາໄປເບິ່ງ. ນີ້ງົວ ງົວກໍບໍ່ຫຼາຍໂຕ ງົວຫົກເຈັດໂຕເອງ ຫົກແປດໂຕ ທັນໄດ້ປ່ອຍ. ຕອນນີ້ປະມານ 9 ຫຼືວ່າ 10 ໂມງນີ້ແຫຼະ. ງົວໂຕນີ້ບໍ່ໄດ້ເຂົ້າຄອກນຳໝູ່ ທັນແລ້ວ. ເຮົານັ່ງເບິ່ງເນາະ ນັ່ງເບິ່ງພໍ່ກັບອ້າຍເຮັດ. ນີ້ປະມານນີ້ ໃກ້ຊິແລ້ວແລ້ວມຸງ. ຫຼັງຈາກມຸງແລ້ວ ຕໍ່ໄປກໍຊິໄດ້ເຮັດຮົ້ວເນາະ ອ້ອມຄອກນີ້ແຫຼະ. ມື້ນີ້ບໍ່ໄດ້ເຮັດຊ່ອຍ ເຮັດກະເຮັດໜ້ອຍໜຶ່ງເນາະ. ມື້ນີ້ຂໍເປັນມືກ້ອງ ຖ່າຍຄລິບບັນທຶກ ເພື່ອເປັນຄວາມຊົງຈຳເນາະ. ໂອ້ໂຫ ບໍ່ໄໝ້ ບໍ່ໄໝ້ ເກືອບລືມເນາະ. ນີ້ ໂຕນີ້ໜ້າຊິສຸກ ເອົາໄວ້ເລີຍ. ໄມ້ນີ້ວ່າຈັ່ງໃດ? ອີກໜ້ອຍໜຶ່ງເນາະ ຫຼືວ່າໂອເຄແລ້ວບໍ່? ໂຕນີ້ຍັງໜ້ອຍໜຶ່ງ. ເບິ່ງໄມ້ນີ້ເບິ່ງ. ອຸ້ຍ ພິກປີກມັນກ່ອນ. ໂອ້ ຮ້ອນ ຮ້ອນ ຮ້ອນ. ນີ້ ແລ້ວກໍຂັດມັນໄວ້. ໂອເຄ ປະມານນີ້. ບໍ່ທັນສຸກເດີ. ໂຕນີ້ກໍອີກໜ້ອຍໜຶ່ງ ຄ້າງໄວ້ອີກໜ້ອຍໜຶ່ງ. ໄດ້ລະບາດນີ້ ແບບນີ້ເລີຍ. ແບບນີ້ໜ້າຈະໂອເຄ ຫຼືວ່າຍັງໜ້ອຍໜຶ່ງ. ຄ້າງໄວ້ອີກໜ້ອຍໜຶ່ງຊະ. ຕາມນີ້ ໂອເຄ. ແລ້ວ ຈັດຈານ. ລ້າງມືເດີ້. ຕັດໄປລາວ ໄດ້ເດ້ເນາະ. ນີ້ເມນູເຮົາມື້ນີ້ ປີ້ງປາທູທະເລ. ມີແຈ່ວນຳ ແຈ່ວຜົງ. ມາເດີ້ ມາເດີ້. ໂອ້ ເຂົ້າບໍ່ຫຼາຍ. ໃສ່ລະລຸງແນບ ກຽມກິນກ່ອນ. ມາເດີ້ ມາເດີ້ລຸງແນບ. ຜັກເຫາະຫັ້ນ. ຫຍັງ? ຜັກເຫາະໃສ່ນະ. ຜັກກິນກັບຜັກທຳມະຊາດ. ກິນເຂົ້າແລ້ວ. ເບິດເນາະ ເຫຼືອປາສາມໂຕ. ກິນເຂົ້າແລ້ວກໍພັກຜ່ອນໜ້ອຍໜຶ່ງ ເຮັດວຽກຕໍ່ບັດ. ຫຼັງຈາກກິນເຂົ້າແລ້ວກໍຊິເລີ່ມເຮັດວຽກແລ້ວບັດນີ້. ກຽມຊິມ້າງເອົາສັງກະສີນີ້ໄປໃສ່ຄອກງົວເນາະ ເພາະວ່າມັນບໍ່ພໍ, ແຕ່ວ່າຕົວນີ້ຊິມ້າງອອກ. ຫາບ່ອນຕັ້ງກ້ອງ. ໄດ້ບໍ່? ໄດ້. ທາງຫຼັງແມ່ນພໍ່ເພິ່ນຕັດໄມ້ສະໄພເນາະ ຊິເຮັດຮົ້ວ ປະມານນີ້. ໂອເຄ. ໄມ້ອີ່ຫຍັງອັນນີ້ ຫັກ. ເຫັນຢູ່ບໍ່? ຈັກແຜ່ນພໍ? ໂອ້ ຕອກມັນກໍຈ້ຳ. ທັນໄດ້ປ່ອຍ. ເມຍໄປໃສເລີຍ? ຕະປູເອົາເລີຍ. ສອງແຜ່ນ ສາມແຜ່ນ ນັກຄອກໄອເທງ. ມັນຄືອັນນັ້ນ ຄືເກົ່າແຮງ ເອົາເລີຍບໍ່? ຊິມ້າງເລີຍບໍ່? ໂອ້ຍ. ໂອ້ ຕອກສາມບ່ອນ. ລົງເລີຍບໍ່? ເອົາລົງເລີຍ. ຊິບໍ່ລົງບາດດຽວບໍ່? ນີ້ຫຼັງຈາກໝັ້ງແລ້ວ ປະມານນີ້. ພໍ່ເພິ່ນກຳລັງຕັດໄມ້ສັບໄຜ່ ຊິເອົາໄປເຮັດຮົ້ວເນາະ. ເກັບພາບ. ຊ່ຳຊິກິນສູ ເອົາ ເອົາ. ໂອ້ ໝົດ ໝົດ. ນີ້ ງົວກຳລັງກິນໄວ້. ກໍຫຼັງຈາກເຮົາຂົນໄມ້ເສັດ ຮົ້ວເຮັດຫຍັງຕອກເຮົາແລ້ວ ແລ້ວກໍຊິໄປເບິ່ງວ່າມຸງຫຼັງຄາຄອກງົວແລ້ວຫຼືຍັງ. ເບິ່ງພາບມຸມໄກ. ນີ້ປະມານນີ້ເນາະ ຄອກງົວເນາະ ຍັງແຕ່ເຮັດຮົ້ວ. ກະຄລິບນີ້ກະຊິຈົບພຽງເທົ່ານີ້ເນາະ. ຈົບຫຼືຍັງ? ຍັງເນາະ. ຄລິບນີ້ກະຊິຈົບພຽງເທົ່ານີ້ເດີ. ຜູ້ໃດເບິ່ງມາຮອດນີ້ກະຝາກກົດໄລ ກົດແຊ ກົດຕິດຕາມແດ່ເດີ ຕິດຕາມຊ່ອງຢູທູບໃໝ່. ບາຍບາຍ. ກ່ອນກັບມາເຮືອນ ດີຝົນຕົກເນາະ. ມື້ໜ້າພໍ້ກັນໃໝ່ເດີ. ຈົບແທ້ລະບາດນີ້.